ເວົ້າເລື່ອງອາໄຫຼ່ ເຮົາກໍມີຊອກງ່າຍ ແລ້ວກໍມີທົ່ວທຸກປະເທດລາວເລີຍ ບໍ່ວ່າຈະເປັນພາກເໜືອພາກໃຕ້. ອີກຢ່າງລົດເຮົາກໍຖືວ່າລຸຍໄດ້ສຸດຍອດຫຼາຍ ໂດຍສະເພາະຣີໂວໂຕນີ້ເລີຍ ສຸດຍອດເລີຍ. ເຄີຍໃຊ້ມານະ ຈາກປະສົບການຜູ້ໃຊ້ຈິງມາ ກະຂີ່ສະບາຍ ຂີ່ນຸ້ມນວນເຈົ້າ ເປັນລົດຕະຫຼາດທົ່ວໄປເລີຍ ຊື້ງ່າຍຂາຍງ່າຍ. ກະຮູ້ສຶກວ່າລົດຂີ່ໄດ້ດີ ແລ້ວກະປອດໄພ ແຕ່ວ່າເຮົາຂີ່ແບບທາງມັນ ຄືລົດມັນຂີ່ປີ້ນເນາະ ແຕ່ວ່າມັນກະຍັງຄົງໂຕໄດ້ດີ ລາຄາກະບໍ່ຕົກຫຼາຍ ແລ້ວກະຄົນນິຍົມໃຊ້ ເພາະວ່າລົດມີຄຸນນະພາບດີ. ໄດ້ລອງແບບວິບາກແບບສຸດໆເລີຍ ເປັນລົດທີ່ວ່າແຮງເນາະ ແລ້ວກະອອບຊັນນີ້ໃຫ້ມາເຕັມເລີຍ ໃນສະເປັກຂອງລົດ SUV ທີ່ວ່າເປັນອໍໂຕ້ຫັ້ນ ກໍຄືເຮົາໄດ້ລອງທຸກລະບົບເຊບຕີ້ ລະບົບ 4 Wheel ຂອງ Fortuner ກໍຖືວ່າຄັກຫຼາຍ. ໂຕໂຍຕ້າຄ່ອນຂ້າງຈະແໜ້ນ ບືນໄດ້ທຸກເສັ້ນທາງເນາະ ເໝືອນກັບວ່າຄືຊິໄປບໍ່ໄດ້ ແຕ່ວ່າກໍໄປໄດ້ດີ ບໍ່ຕ້ອງຄວບຄຸມຫຍັງຫຼາຍເນາະ ເຊິ່ງຢູ່ໃນລະບົບຫັ້ນ ມັນຄ່ອນຂ້າງຈະຄວບຄຸມໃຫ້ກັບເຮົາເອງ ຮູບຮ່າງຜະລິດມາໄດ້ຢ່າງເໝາະສົມເນາະ ເໝືອນກັບຜູ້ຊາຍເຮົານີ້ແຫຼະ ຕ້ອງການສິ່ງທີ່ວ່າມັນແໜ້ນໜາ. ກະຖືວ່າຕອບໂຈດໄດ້ດີ ມີຄວາມນິ້ມນວນແຂງແກ່ນດີ ສະມັດຕະພາບໃນການລະບົບເກຍຕ່າງໆ ຫຼືວ່າຄ່ອງຕົວດີເນາະ. ໃນໂຕລົດໂຕໂຍຕ້າເນາະ ສຳລັບຂ້າພະເຈົ້າຖືວ່າມັກທີ່ສຸດແມ່ນການປະຢັດນ້ຳມັນ ຖືວ່າເປັນລົດທີ່ປະຢັດນ້ຳມັນຫຼາຍ ແລ້ວກໍເປັນລົດທີ່ວ່າໃສ່ນ້ຳມັນ ແລ້ວກໍເຕີມນ້ຳມັນເຄື່ອງເທົ່ານັ້ນເນາະ ຖືວ່າບໍ່ຈຸກຈິກໃນການສ້ອມແປງເນາະ ແລ້ວກໍເປັນລົດຍອດນິຍົມຂອງບ້ານເຮົາເນາະ ຖືວ່າຊື້ສະດວກ ຂາຍສະດວກ. ລົດນີ້ຮູ້ສຶກວ່າມີຄວາມແຮງ ແຮງມ້າສູງຫຼາຍເນາະ ລົດໂຕໂຍຕ້າເຮົາເນາະ ແຕ່ຂ້າພະເຈົ້າຂີ່ມານີ້ ໂຕໂຍຕ້ານີ້ ເຮົາອອກໄປເຂດທຸລະກັນດານ ຫຼືວ່າອອກໄປຈາກເທດສະບານເມືອງ ບໍ່ວ່າແຂວງໃດກໍມີເນາະ ອາໄຫຼ່ມັນຈະຫາງ່າຍ ສຳລັບຍີ່ຫໍ້ໂຕໂຍຕ້າ. ສຳລັບການແນະນຳຂອງພວກຂ້າພະເຈົ້າເນາະ ລົດອອບໂລດເຮົາ ນະປັດຈຸບັນນີ້ ໂຕໂຍຕ້າຈະຫຼາຍທີ່ສຸດ ບໍ່ວ່າຢູ່ປະເທດເຮົາ ຫຼື ນອກປະເທດ. ສະນັ້ນ ທາງເລືອກລົດ ຢາກໃຫ້ໃຊ້ໂຕໂຍຕ້າ ອາໄຫຼ່ຫາງ່າຍ ທຸກປະເທດມີ.